ພີ້ລະ. ເອົາລົດຄັນນັ້ນດຶງກໍດຶງບໍ່ຂຶ້ນນະ. ມັນຊິໄປໄດ້ທາງມື່ນປານນີ້ນະ. ມາສົ່ງເຂົ້າເດີ ໄປບໍ່ໄດ້ລະເນາະ. ນີ້ຄືສະພາບຖະໜົນຫົນທາງເລກທີ 13 ເໜືອ ບໍລິເວນເມືອງຊຽງເງິນ ຫາແຂວງຫຼວງພະບາງ. ປານວ່າບ່ອນລ້ຽງປາຂອງຊາວຕ່າງປະເທດກະວ່າບໍ່ແມ່ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ. ມາພົບມາພໍ້ກັນຄລິບນີ້ໃນມື້ນີ້ ຊ່ວງປາຍລະດູຮ້ອນ ຈະກ້າວເຂົ້າສູ່ລະດູຝົນ. ແຕ່ຈະເຫັນໄດ້ວ່າຕາມຖະໜົນຫົນທາງແຕ່ໃຕ້ຮອດເໜືອ ໂດຍສະເພາະເສັ້ນທາງຈາກວັງວຽງຂຶ້ນສູ່ທາງພາກເໜືອ ມັນຈະມີຄວາມເປ່ເພຫຼາຍຈຸດຫຼາຍບ່ອນ ແລະ ທີ່ເປັນທີ່ເຮົາຮູ້ຈັກກັນດີຕະຫຼອດ ຖ້າເດີນທາງຈາກວັງວຽງຂຶ້ນໄປຫາຫຼວງພະບາງ ມັນຈະມີຈຸດໜຶ່ງທີ່ສຳຄັນ ຈຸດເມືອງຊຽງເງິນຫາຫຼວງພະບາງນີ້ ເອົາກັນເລີຍໆ ໝາຍຄວາມວ່າ 10 ປີທີ່ຜ່ານມາ ມັນມີການສ້ອມແປງກັນຢູ່ບໍ່ ທ່ານຜູ້ຊົມເນາະ? ມັນຈຶ່ງເຫັນກັນຫຼາຍຟ້າຫຼາຍປີ, ປັດຈຸບັນນີ້ 5 ປີຊ້ອນແລ້ວ ທີ່ວ່າມັນຍັງເປັນຄືເກົ່າ ບໍ່ໄດ້ຮັບການປັບປຸງແກ້ໄຂ. ໂດຍສະເພາະຈາກບ້ານກົກງິ້ວທີ່ຈະຂຶ້ນມາຮອດເຂດບ້ານ ຂຶ້ນມາໃສ່ຕົວເມືອງຊຽງເງິນ ທ່ານຜູ້ຊົມ, ເຂດນີ້ແຫຼະເປັນເຂດທີ່ຄ່ອນຂ້າງວ່າອັນຕະລາຍ, ອັນຕະລາຍຫຼາຍ. ກົກງິ້ວເຂົ້າມາຫາລ່ອງອໍ້, ກາຍລ່ອງອໍ້ຂຶ້ນມາເຂດສວນຫຼວງ, ແຕ່ວ່າໜັກໜ່ວງທີ່ສຸດຄືລ່ອງອໍ້ຫາກົກງິ້ວນີ້ເນາະ. ແລ້ວສຳຜັດວ່າມາເປ່ເພອີກຈຸດໜຶ່ງ ທ່ານຜູ້ຊົມ, ໃໝ່ໆສົດໆ ຢູ່ເຂດບໍລິເວນກິ່ວຫຍ້າ, ເຊິ່ງລະຫວ່າງເມືອງພູຄູນຫາເມືອງຊຽງເງິນ, ກິ່ວຫຍ້ານີ້ຈະຢູ່ໃນລະຫວ່າງຊ່ວງນີ້ແຫຼະ. ແຮງໜັກກວ່າກົກງິ້ວຫາລ່ອງອໍ້ ທ່ານຜູ້ຊົມເອີຍ. ແລ້ວມັນກໍເກີດຂຶ້ນດ້ວຍຄວາມວ່າປະຊາຊົນຢູ່ແຖວນັ້ນໃຊ້ລົດໃຊ້ຖະໜົນ, ຄັນຄົນແຂວງຫຼວງພະບາງເຂົາກໍຈະຮູ້ຈັກກັນດີ, ມັນບໍ່ມີການປັບປຸງແກ້ໄຂ ແລະ ກໍປ່ຽນແປງຈັກເທື່ອ, ກາຍເປັນຄວາມຊິນເຄີຍໄປແລ້ວຂອງຊາວຫຼວງພະບາງ ທ່ານຜູ້ຊົມ. ແຕ່ວ່າແຂກຕ່າງດ້າວ ຂ້າວຕ່າງແດນ ແລະ ກໍຄົນແຂວງອື່ນ, ໂດຍສະເພາະຄົນຢູ່ທາງຫົວຊຽງ, ວຽງຈັນ, ວັງວຽງ, ຊຽງຂວາງ ທີ່ຈະມາຫຼິ້ນມາທ່ຽວຫຼວງພະບາງ, ມາເຈີສະພາບເສັ້ນທາງແນວນີ້, ທຸກຄົນກໍຖອດໃຈ ແລະ ກໍຫຼາຍຄົນກໍຕັ້ງຄຳຖາມ, ຫຼວງພະບາງເປັນເມືອງທີ່ພົ້ນທຸກຮອບດ້ານ, ແຕ່ວ່າບາດເສັ້ນທາງອອບຮອບຕົວເມືອງຫຼວງພະບາງ ສຳຜັດວ່າບໍ່ໄດ້ມາດຕະຖານ. ອັນບໍ່ໄດ້ມາດຕະຖານກໍພໍໄຄໜ້ອຍໜຶ່ງແດ່, ມັນໜັກໜ່ວງກວ່ານັ້ນຕື່ມທີ່ເສັ້ນທາງຫຼຸບພຽງແອວ. ອັນນີ້ອີງຕາມຂໍ້ມູນຂ່າວສານຜູ້ໃຊ້ລົດໃຊ້ຖະໜົນ, ລາວໂພສເປັນຄລິບຢູ່ທາງເຟສບຸກ. ລາວບອກວ່າສາມາດເອົາປາມາລ້ຽງຢ່າງນ້ອຍໆໄດ້ຮອດ 5000 ໂຕ. ແມ້ກະທັ່ງພວກເຈົ້າຄິດເອົາ, ຄັນຖ້າວ່າມັນບໍ່ພຽງແອວ, ລົດເມຄົງຈະບໍ່ລົ້ມຕົມຢູ່ຫັ້ນ. ຊ້ຳບໍ່ໜຳລົດເມແລ້ວຍັງມີລົດແກ່. ພວກເຈົ້າຮູ້ວ່າລົດ 22 ລໍ້ນີ້ມັນສູງພຽງໃດ? ຮາວບ່ອນໄວ້ເຄື່ອງມັນສູງພຽງແອວ, ມັນຫຼຸບລົງໄປເລີຍນະ, ນ້ຳຖ້ວມຮອດຕີນ. ຖ້ວມຮອດຕີນລົດ, ກົງລົດນະ ຖ້ວມໄປຈົນຈຸພື້ນລົດ. ນັ້ນໝາຍຄວາມວ່າຜູ້ໃຊ້ລົດໃຊ້ຖະໜົນຄົນນີ້ນະ ລາວເວົ້າຖືກວ່ານ້ຳສູງພຽງແອວ, ແລ້ວມັນບໍ່ໄດ້ເປັນຂຸມນ້ອຍໆ, ຍາວສ່ຳລົດ 10 ລໍ້ພຸ້ນນະ. ປາດໂທ້ ອັນນີ້ມັນແມ່ນຖະໜົນຫົນທາງເລກທີ 13 ເໜືອຫວາ? ເປັນຖະໜົນຫຼວງແຫ່ງຊາດຂອງປະເທດຫວານີ້? ເປັນຫຍັງຕ້ອງປ່ອຍປະລະເລີຍ? ແລ້ວກໍຈາກຄລິບສຽງຜູ້ທີ່ລາວເອົາລົງ, ລາວກໍວ່າໜັກໜ່ວງຫັ້ນເດ້, ຕໍ່ວ່າຕໍ່ຂານໃຫ້ໜ່ວຍງານທີ່ກ່ຽວຂ້ອງ. ລາວວ່າຮອດຫູໜວກຕາບອດ, ເບິ່ງບໍ່ເຫັນ. ອັນນີ້ລາວວ່າເຖິງຂະໜາດນັ້ນພຸ້ນໃດ໋. ມີຄລິບສຽງໃດ໋ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວກໍບໍ່ເຂົ້າໃຈເຊັ່ນດຽວກັນວ່າ ທັງໆທີ່ໂຍທາ, ພະແນກໂຍທານີ້ມີໝົດທຸກແຂວງ, ມີໝົດທຸກແຂວງ, ແຕ່ຄຳຕອບທີ່ໄດ້ ເຮົາບໍ່ມີງົບປະມານ. ອັນນີ້ເຂົ້າໃຈທີ່ເຮົາບໍ່ມີງົບປະມານເນາະ, ຕ້ອງເຂົ້າໃຈ. ນັ້ນສະແດງວ່າອີກ 10 ປີນີ້ ເຮົາຈະບໍ່ມີເສັ້ນທາງຊົມໃຊ້ແລ້ວເດ້ບັດນີ້, ເມືອງຫຼວງພະບາງ ເມືອງມໍລະດົກໂລກເດ້, ເພາະວ່າເຮົາບໍ່ມີງົບປະມານ. ອັນນີ້ເຂົ້າໃຈ. ປະເທດອື່ນ ປະຊາຊົນບໍ່ມີສິດທີ່ຈະໄປສ້ອມຖະໜົນຫົນທາງເອງ. ຖ້າຜູ້ໃດເຮັດຈະຖືກໂຍທາໄປປັບໃໝໃສ່ໂທດ. ເພາະອີ່ຫຍັງ? ເພາະຢ້ານບໍ່ໄດ້ຄວາມມາດຕະຖານ. ເພາະສະນັ້ນແລ້ວ ເກີດຫຍັງຂຶ້ນມາ ແລະແມ່ນໂຍທາຕ້ອງໄປຮັບຜິດຊອບ ໄປກວດ ໄປສ້ອມ ໄປແປງ. ຖ້າໂຍທາບໍ່ສ້ອມບໍ່ແປງ ເກີດອຸບັດຕິເຫດ ເກີດຄວາມເສຍຫາຍ ໂຍທາເປັນຜູ້ຮັບຜິດຊອບ ຫຼືວ່າບໍລິສັດໃດຮັບຜິດຊອບຊ່ວງນັ້ນ ສ້ອມແປງຖະໜົນນັ້ນ. ຖ້າກໍລະນີວ່າສ້ອມແປງບໍ່ໄດ້ມາດຕະຖານ ຫຼືເປັນຫຼຸມເປັນບໍ່ ແລະບໍ່ມີ ເຂົາເອີ້ນວ່າບໍ່ມີປ້າຍເຕືອນໄພລະວັງໄພ ຖ້າເກີດອຸບັດຕິເຫດ ບໍລິສັດຕ້ອງຮັບຊົດໃຊ້. ກົດໝາຍບ້ານເຮົາມັນກໍຄືກັບກົດໝາຍຕ່າງປະເທດ, ແຕ່ວ່າເປັນຫຍັງຈຶ່ງບໍ່ມີການປະຕິບັດ? ຄົນເສຍຊີວິດຍ້ອນທາງເປັນຫຼຸມເປັນບໍ່, ຍ້ອນທາງບໍ່ໄດ້ມາດຕະຖານ ມີ. ປີໜຶ່ງມີຫຼາຍເຄສຫຼາຍຄົນ, ແຕ່ວ່າຄົນລາວເຮົາບໍ່ຮູ້ເລື່ອງກົດໝາຍ, ມັນກໍເລີຍວ່າບໍ່ໄດ້ນຳຫາບຸກຄົນທີ່ກ່ຽວຂ້ອງມາຮັບຜິດຊອບ. ອັນນີ້ຄືຈຸດອ່ອນຂອງຄົນລາວເຮົາ. ແຕ່ຖ້າເປັນຕ່າງປະເທດ, ຜູ້ຮັບຜິດຊອບຖະໜົນຫົນທາງລະຫວ່າງນັ້ນເປັນຜູ້ຮັບຜິດຊອບ, ເປັນຜູ້ມາໃຊ້ຄ່າຄວາມເສຍຫາຍ. ແລ້ວບັດນີ້ຈະແກ້ໄຂໄດ້ແນວໃດ? ບໍ່ເຂົ້າໃຈ. ແລະອີກຄລິບໜຶ່ງທີ່ເຫັນເນາະ, ຢູ່ກ້ອງຂົວທາງລົດໄຟ, ຈຸດນີ້ເປັນມາຕະຫຼອດ ແລະຂ້ອຍກໍຄິດວ່າກ້ອງຂົວທາງລົດໄຟກ່ອນຈະຮອດບ້ານລ່ອງອໍ້ນີ້ແຫຼະ, ຝົນຕົກ ນ້ຳຖ້ວມທາງ, ແຕ່ອັນນີ້ນ້ຳຈະບໍ່ຖ້ວມຫຼາຍເນາະ, ມັນລົ້ນຈາກຮ່ອງລະບາຍນ້ຳຂ້າງທາງ ຂຶ້ນມາສູ່ທາງ, ອັນນີ້ບໍ່ຖ້ວມຫຼາຍ. ແຕ່ຈຸດທີ່ຖ້ວມຫຼາຍກວ່າໝູ່ກໍຄືບ້ານກົກງິ້ວ. ສະໄໝກ່ອນນີ້ 10 ປີຫຼັງບໍ່ມີ, ແຕ່ມາປັດຈຸບັນຈັກເກີດເຫດອີ່ຫຍັງຂຶ້ນມາ, ຮ່ອງລະບາຍນ້ຳຕື້ນບໍ? ຄັນມັນຕື້ນກໍພາກັນໄປຈົກ ໄປເຊາະຮ່ອງໃຫ້ມັນເລິກຂຶ້ນຕິ. ອັນນີ້ບໍ່ໄດ້ຮັບການແກ້ໄຂ, ຮອດລະດູຝົນຍາມໃດກໍນ້ຳຖ້ວມທາງເລກທີ 13 ເໜືອຕະຫຼອດ. ບໍ່ຄິດບໍ່ຝັນວ່າເສັ້ນທາງຫຼວງແຫ່ງຊາດ ອັນເປັນເສັ້ນທາງແຫ່ງສາຍເລືອດລາວຮອງຈາກແມ່ນ້ຳຂອງ, ເປັນເສັ້ນທາງທີ່ສຳຄັນລະດັບຊາດ, ແຕ່ເປັນຫຍັງຕ້ອງປ່ອຍປະລະເລີຍໃຫ້ມັນເປັນແນວນີ້? ແລ້ວກົງກັນຂ້າມ, ເສັ້ນທາງຈາກນະຄອນຫຼວງວຽງຈັນຮອດຫຼີພີ ໄດ້ຮັບການແກ້ໄຂປັບປຸງສວຍງາມ, ສາມາດທຽບເທົ່າໄດ້ກັບປະເທດເພື່ອນບ້ານ, ມີການແຕ້ມປ້າຍ, ແຕ້ມເລນຢູ່ກາງທາງ, ແຕ້ມມ້າລັອກມ້າລາຍ, ມີເລນໃຫ້ພ້ອມ, ເລນເສັ້ນ, ເລນກາງ, ເລນເຄາະ, ມີປ້າຍໃຫ້ພ້ອມວ່າໄປໃສມາໃສ. ແຕ່ບັດເສັ້ນທາງຢູ່ທາງພາກເໜືອຂອງພວກເຮົາ ມັນຈຶ່ງບໍ່ມີງົບປະມານ, ບໍ່ມີງົບປະມານ. ອັນນີ້ຄືຂໍ້ສົງໄສ ແລະ ໃນຖານະປະຊາຊົນຄົນລາວຄົນໜຶ່ງ ກໍຢາກຖາມທ່ານຜູ້ຊົມເນາະ. ເອົາ ຄລິບນີ້ຝາກຝັງໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.